ແດດແຮງແທ້ນີ້ ແດດຝົນຊິຕົກອີກບໍ່ຈັກ. ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ພີ່ນ້ອງເອີຍ ມີ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເພາະວ່າຊ່ວງນີ້ທາງສະບຸນກໍຍັງບໍ່ໄດ້ອອກໄປທາງໃດເທື່ອພີ່ນ້ອງເນາະ. ມີອີກໜຶ່ງຄອບຄົວພີ່ນ້ອງເອີຍ ເພິ່ນວ່າ ມີອີກຄອບຄົວໜຶ່ງເນາະ ທີ່ເພິ່ນທັກມາຫາສະບຸນວ່າຢາກຂໍຄວາມຊ່ວຍເຫຼືອເດ້ວ່າຊັ້ນ ຂໍຄວາມຊ່ວຍເຫຼືອແດ່ວ່າ ທຸກຍາກແຮງແທ້ວ່າຊັ້ນເນາະ. ແບບຈັ່ງໃດລະເພິ່ນເວົ້ານະ ໝົດຫົນທາງ ແບບວ່າຈັ່ງໃດນະເພິ່ນວ່າ. ເຮົາກະຖ້າຢາກຮູ້ລາຍລະອຽດກະດຽວຊິລອງຄຸຍກັບເພິ່ນລອງເບິ່ງ ເພິ່ນວ່າເພິ່ນຊິໂທມາບໍ່ ເບິ່ງເພິ່ນໂທບໍ່ ເບິ່ງດູ ເພິ່ນຈັກຂໍຄວາມຊ່ວຍເຫຼືອ ຈັກຊ່ວຍເຫຼືອແບບໃດພີ່ນ້ອງເນາະ. ເລື່ອງການຊ່ວຍເຫຼືອນີ້ກໍ ປາດເທີ ຄັນວ່າໃຜມີບຸນວາສະໜາ ກໍຈັ່ງຖືກຜູ້ໃຈບຸນເພິ່ນຊ່ວຍໄດ໋ພີ່ນ້ອງເນາະ. ບໍ່ແມ່ນວ່າເພິ່ນຊິທັນໄດ້ທັນຊ່ວຍໄດ໋. ອັນນີ້ເຮົາກໍບໍ່ຮູ້ວ່າຄອບຄົວເພິ່ນເປັນຈັ່ງໃດ ເພາະວ່າເຮົາຍັງບໍ່ຮູ້ລາຍລະອຽດຫັ້ນນະພີ່ນ້ອງ. ລາວບໍ່ຮັບ. ເອີ ຫືມ ເຈັບຢູ່ແລ້ວ. ເຈັບ ເປັນຫຍັງຄືວ່າເຈັບ? ໂທມາວ່າເຈັບໂລດ ເປັນຈັ່ງໃດ? ຫືມ ຢູ່ບ້ານໃດ ເມືອງໃດ? ຢູ່ອັນບ້ານອັນແຈ້ງຜັກຄຳ. ຢູ່ຫຍັງ ບ້ານຫຍັງເກາະ? ບ້ານແກ້ງປາກຄຳ. ແກ້ງປາກຄຳ. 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 ເມືອງຫີນບູນ ເມືອງຫີນບູນ ແຂວງ ຢູ່ເມືອງໃດບາດນີ້? ເມືອງຫີນບູນ ແຂວງຄຳມ່ວນ. ເມືອງຫີນບູນ ແຂວງຄຳມ່ວນ. ເອີ ເປັນຈັ່ງໃດຄືວ່າຢາກຂໍຄວາມຊ່ວຍເຫຼືອ? ນຳທຸກນຳຍາກນັ້ນແຫຼະ ໃນຄວາມເປັນຢາກໄປຫາໝໍ ຢາກໄປ. ຂໍອະນຸຍາດຖາມ ເຈົ້າຊື່ແນວໃດ? ຂ້ອຍຊື່ລອນ. ອາຍຸຈັກປີ? 36 ປີນີ້. ມີລູກຈັກຄົນປັດຈຸບັນ? ມີລູກສອງຄົນນີ້. ໃສລູກຫະ? ເອົາໃຫ້ເພິ່ນເບິ່ງນະ. ໃສເບິ່ງດູລະ. ອັນນັ້ນ ໃສລູກ ຜູ້ຊາຍຫຼືຜູ້ຍິງ? ຜູ້ຍິງ. ໂອ້ ອາຍຸຈັກປີນະ? ສະບາຍດີລູກ. ສະບາຍດີລູກ ສະບາຍດີລູກ. ໂດຍ ຈັກປີລູກນະ? 9 ປີນີ້. 9 ປີນີ້ ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນ ເຂົ້າ ປ.3. ຜູ້ນ້ອຍຫຼືຜູ້ໃຫຍ່ນີ້? ຜູ້ນ້ອຍ. ຜູ້ນ້ອຍ. ໂດຍ. ໂອ້ ບັດພໍ່ເພິ່ນເດ ໄປໃສຫະ? ພໍ່ເພິ່ນກໍໄປຈ້າງບໍ່ກິນເລີຍ. ເພິ່ນໄປເຮັດວຽກຫຍັງເກາະ? ໄປຈ້າງ. ໄປຮັບຈ້າງ? ໂດຍ. ໄປຮັບຈ້າງເຮັດວຽກຫຍັງ? ເພິ່ນຈ້າງໃຫ້ເຮັດຫຍັງກໍເຮັດ ເພິ່ນຈ້າງຫຍັງ. ເຈົ້ານະເປັນອີ່ຫຍັງເຈົ້ານະ? ຂ້ອຍລະ ອີກຄົນລະເຈັບມົດລູກ ເຈັບມົດລູກແລ້ວໄປຫາໝໍ ເພິ່ນລະຜ່າຕັດຍົກມົດລູກ ເພິ່ນວ່າເປັນມົດລູກ ແລ້ວຜ່າຕັດຍົກມົດລູກ ຜ່າຕັດຍົກມົດລູກແລ້ວມັນລະບໍ່ດີ ແລ້ວລຳໄສ້ຂອງຂ້ອຍລະບໍ່ດີເລີຍ. ໂອ້ ເລີຍທ່ຽວແຕ່ໄປຫາໝໍຕະຫຼອດ ຕະຫຼອດ ຈົນບໍ່ມີຮອດເງິນ. ເພິ່ນລະເວົ້າວ່າລຳໄສ້ໂປ່ງ ເພິ່ນວ່າແບບກ່ຽວບ່ອນທີ່ຜ່າຕັດຍົກມົດລູກຫັ້ນນະ. ເພິ່ນວ່າລຳໄສ້ໂປ່ງ ລຳໄສ້ບາງ ເພິ່ນວ່າ. ລຳໄສ້ໂປ່ງ ລຳໄສ້ບາງ. ບັດນີ້ອັນ ຊຸມເຈົ້າບໍ່ໄດ້ມີໄຮ່ມີນາເຮັດບໍ່? ມີນາເຮັດຫັ້ນນະ ນ້ຳຖ້ວມ ປີມື້ແລ້ວນີ້ກໍເຮັດນາກໍໄດ້ເຫຼືອເຂົ້າສາມເປົາ. ໄດ້ເຂົ້າສາມເປົາ. ໄດ້ເຂົ້າສາມເປົາ. ນ້ຳຖ້ວມທຸກປີບໍ່ນານະ? ນ້ຳຖ້ວມທຸກປີ. ນາຕ່ຳ. ແຕ່ວ່າຜົວກໍຍັງຢູ່ນຳກັນຢູ່ເນາະ ແຕ່ວ່າກໍຫາບໍ່ພໍຢູ່ພໍກິນວ່າຊັ້ນຊະ. ໂດຍ ແລ້ວກໍພໍໄດ້ຢູ່ກິນໄປວັນໆ ບໍ່ພໍ ເພື່ອພໍເຫຼືອ. ກໍເລີຍຈະຂໍຄວາມຊ່ວຍເຫຼືອ. ໂດຍ. ໂອ້ຍເນາະ ເຮືອນຊານເດ້ຊັ້ນ ມີຢູ່ຢູ່ບໍ່? ຢູ່ກັນນີ້ລະ. ໂອ້ ເຮືອນຊຸມເຈົ້າເອງບໍ່ອັນນີ້? ໂດຍ ເຮືອນເອງ ເຮືອນນ້ອຍ ຝົນລົມມາກໍປິໄປສອງສາມແຜ່ນ. ໂດຍ ໂດຍ. ອັນນີ້ກໍກິນຂີ້ຕົ້ມຮາກຢາກິນ. ໂອ້ ຕົ້ມຮາກຢາກິນ ອັນ ມັນເຈັບບໍ່? ເຈັບໃນທ້ອງໃນໄສ້ ແຕ່ຢາກຫາໝໍແລ້ວບໍ່ມີເງິນຊີ້ບໍ່? ໂດຍ ໄປຫາຫຼາຍທີແລ້ວກໍຈົນໝົດເງິນແຫຼະ. ໄປແຕ່ຜ່າຕັດມາເປັນຊິຮອດປີ ຊິຮອດປີແລ້ວກໍຍັງບໍ່ເຊົາເລີຍ. ເຮັດຫຍັງບໍ່ໄດ້ ຫາຫຍັງຊ່ອຍລູກຊ່ອຍຜົວບໍ່ໄດ້ເລີຍ. ເອີ ຜົວເພິ່ນກໍບໍ່ໄດ້ຮ້າຍບໍ່ໄດ້ຫຍັງເຮົາ ແຕ່ວ່າເຮົາບໍ່ໄດ້ເຮັດກໍໄດ້. ເອີ ກໍເທື່ອ ແຕ່ເພິ່ນອາລົມຮ້າຍເພິ່ນກໍຮ້າຍ ເພິ່ນບໍ່ຮ້າຍ ຮ້າຍ. ໂອ້ ແນວເຮົາຍັງຊ່ອຍເພິ່ນບໍ່ໄດ້. ເພິ່ນຜູ້ດຽວລະຫາລ້ຽງຄອບຄົວ ຫາລ້ຽງລູກສອງຄົນວ່າຊັ້ນຊະເນາະ. ກໍເລີຍ ເຈົ້າເຮັດຈັ່ງໃດ ຄືວ່າ ອັນ ເຈົ້າເຫັນໃນຄລິບຂ້ອຍບໍ່ ເຈົ້າຈັ່ງທັກມາໃສ່ຂ້ອຍ? ໂດຍ ກໍເຫັນນຳຄລິບເຈົ້າ. ທັກໄປ ທັກໄປຫຼາຍຄົນແລ້ວ ແຕ່ເພິ່ນມາບໍ່ໄດ້ ເພິ່ນວ່າແຕ່ໄກ. ແມ່ນ ມັນໄກເດ້ ຈາກເຊໂນໄປແຂວງຄຳມ່ວນໄກ ໄກເຕີບ ເພື່ອຮອດພຸ້ນກໍບໍ່ແມ່ນອັນ ຫຼາຍຮ້ອຍຫຼັກຢູ່ບໍ່ຈັກ ຈາກເຊໂນໄປແຂວງຄຳມ່ວນ. ຂ້ອຍກໍບໍ່ເຄີຍໄປ ບໍ່ໄດ້ເຄີຍໄປ ມີແຕ່ເຄີຍຜ່ານໄປວຽງຊື່ໆ ມີແຕ່ຜ່ານຂຶ້ນໄປທາງນັ້ນ ໄປກໍວຽງແຕ່ປີກາຍປີຊືນຈົນລືມລະ. ໂອ້ຍ ແນວເຮັດຈັ່ງໃດເນາະ ການຊ່ວຍເຫຼືອນີ້ກໍເດີ ຂ້ອຍຊິເວົ້າໃຫ້ເຈົ້າຟັງເນາະ ຄືການຊ່ວຍເຫຼືອນີ້ກໍຄືຂ້ອຍຖ່າຍທຳອອກໄປນີ້ ຂ້ອຍກໍຖ່າຍໄດ້ ໃຫ້ຜູ້ໃຈບຸນເພິ່ນໄດ້ເບິ່ງເນາະ ຄືທີ່ສາວບຸນໄປຖ່າຍແຕ່ລະໝ່ອງລະບ່ອນ ເລື່ອງການຊ່ວຍເຫຼືອ ມັນກໍຂຶ້ນຢູ່ກັບອັນຜູ້ຫຼັກຜູ້ໃຫຍ່ໃຈບຸນເພິ່ນເບິ່ງ ຄັນວ່າເພິ່ນຊ່ວຍເຫຼືອເຮົາກໍສາທຸ ຖືວ່າບຸນເຮົາຍັງມີ ຫຼືວ່າການວ່າໄປຖ່າຍທຳ ບໍ່ແມ່ນວ່າຖ່າຍແລ້ວເພິ່ນຊິຊ່ວຍໂລດໃດ ຄັນບຸນເຮົາບໍ່ ແບບວ່າຄົນທີ່ເຂົາຖືກຊ່ວຍເຫຼືອນະ ເຂົາອາດຊິມີບຸນວາສະໜາ ທີ່ວ່າເພິ່ນໄດ້ທຳຮ່ວມກັນມາກັບຜູ້ໃຫຍ່ໃຈດີເພິ່ນ. ຂ້ອຍຖ່າຍນີ້ກໍຖ່າຍໄດ້ ໄປຫາກະ ຄັນວ່າຄືຂ້ອຍຖ່າຍເຈົ້າອອກໄປຈັ່ງຊີ້ເນາະ ຄັນວ່າມີຜູ້ໃຈບຸນເພິ່ນເຫັນ ຄັນວ່າບຸນເຈົ້າມີ ເພິ່ນກໍອາດຊິຍື່ນມືເຂົ້າມາຊ່ວຍ. ໂດຍ ໂດຍ ບໍ່ແມ່ນວ່າເຮົາຖ່າຍແຕ່ເພິ່ນຊິຊ່ວຍເຮົາໂລດກໍບໍ່ແມ່ນໃດ ຂຶ້ນຢູ່ກັບບຸນວາສະໜາຂອງເຮົາຫັ້ນແຫຼະເນາະ. ຂ້ອຍກະຊ່ວຍຊ່ຳນີ້ ຊ່ວຍຊ່ຳນີ້ ຂ້ອຍກໍໄດ້ຊ່ວຍແບບວ່າຖ່າຍທອດອອກໄປ ໃຫ້ຜູ້ໃຈດີເພິ່ນໄດ້ເບິ່ງ ຜູ້ເພິ່ນໃຈບຸນໃຈທານ ເພິ່ນຊ່ວຍເຫຼືອຄົນທີ່ວ່າຕົກທຸກໄດ້ຍາກວ່າຊັ້ນຊະ ເພິ່ນກໍຊ່ວຍຫຼາຍຄອບຄົວ ກໍອາດ ຄັນວ່າເຮົາມີບຸນກໍອາດຊິໄດ້ຄືໝູ່ ກໍອາດຊິຖືກເພິ່ນຊ່ວຍຫັ້ນນະ. ຄືຕ້ອງການຄວາມຊ່ວຍເຫຼືອນີ້ ຄືມີແຕ່ວ່າເຮົາເຈັບເປັນເອັນອຸ່ນເນາະ ບໍ່ມີເງິນບໍ່ມີຄຳໄປຫາໝົດຫາໝໍເນາະ. ໂດຍ ຄືທຸກຍາກເລີຍລະ. ໂດຍ ກັບບ່ອນຢູ່ບ່ອນເຊົານີ້ກໍເປັນຂອງຕົວເອງຢູ່ບໍ່? ໂດຍ ບ່ອນຢູ່ເປັນຂອງຕົວເອງຢູ່ ແຕ່ວ່າມັນຢູ່ເຮືອນນ້ອຍໆນີ້ລະ ເຮືອນຕົວເອງເຮັດ. ຍັງ ກະເຈົ້າກໍຍັງໄຄຢູ່ ເຈົ້າຍັງມີດິນເປັນຂອງຕົວເອງ. ບາງຄົນນະບໍ່ມີເລີຍ ບາງຄົນນະອາໄສຄົນອື່ນຢູ່. ໂດຍ ມີຢູ່ບ່ອນອື່ນນະ ນາກໍມີເຮັດກິນຢູ່ ແຕ່ວ່າເຮັດບໍ່ໄດ້ ອັນ ກິນນຳນ້ຳຖ້ວມ. ກໍຄືປີເລີຍ ເພາະວ່າມັນນ້ຳຕ່ຳ ປີແລ້ວເຮົາກໍເຫຼືອແປດເປົາ ປີນີ້ໄດ້ເຫຼືອສາມເປົາ. ເອີ ໂອ້ ເນາະ ແຕ່ລະຄົນກໍໄດ້ ພີ່ນ້ອງເອີຍ. ກໍຫຼາຍຄົນຢູ່ທັກມາຫາຂ້ອຍກໍໄດ້ ແຕ່ເຮົາກໍບໍ່ຮູ້ວ່າຊິໄປຫາໄດ້ຈັ່ງໃດຫັ້ນນະ. ຂ້ອຍກໍເລີຍວ່າ ເອົາລອງໂທເບິ່ງ ແລະຊິຖ່າຍທຳໃຫ້ທາງຜູ້ FC ເພິ່ນໄດ້ເບິ່ງຫັ້ນນະ. ວ່າມັນເປັນຈັ່ງໃດ ຄອບຄົວເພິ່ນເປັນຈັ່ງໃດ ເພິ່ນ ຄວາມຕ້ອງການຂອງເພິ່ນແຕ່ລະຄົນກະ ຄັນວ່າລຳບາກເນາະ ມັນກະແບບບໍ່ຄືກັນ ບາງຄົນກະລຳບາກອີ່ຫຼີ ເຂົ້າຊິກິນເມັດໜຶ່ງກະບໍ່ມີ. ອັນນີ້ຂ້ອຍກະຈັກຊິວ່າຈັ່ງໃດເນາະ. ຄັນວ່າຊິໃຫ້ໄປຫາໂລດ ມັນພັດເສັ້ນທາງຍາວໄກ. ຄັນເຮົາຊິໄປພຸ້ນ ມັນກະເປີດເຕີ ບໍ່ແມ່ນໃກ້ໆ. ຊ່ວງນີ້ ໄປກະ ເພິ່ນກະວ່າໄກນີ້ແຫຼະ ເພາະເຂົາເຄີຍເລືອກໄປນຳບ່າວຕຽງ ກະຂໍໄປແລ້ວ ເພິ່ນວ່າເພິ່ນໄກ. ໂດຍ ນັ້ນລະ ນັ້ນລະ ເພິ່ນເຄີຍເລືອກແຫຼະ ແລ້ວມາເຫັນເອື້ອຍ ແລ້ວກະທັກໄປຫາເອື້ອຍ. ໂດຍ ເອົ້າ ໃຫ້ກຳລັງໃຈ ຂຶ້ນຢູ່ກັບບຸນວາສະໜາເຮົາເດີ. ຄັນວ່າບຸນວາສະໜາເຮົາອັນມີເນາະ ຄັນຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຫັນ ຄັນວ່າເພິ່ນ ນະ ອອກມາໂນນນະ ມາພີ້ດູອີ່ຫຼ້າ ອອກມານັ່ງນຳແມ່ 9 ປີຕິ ໃສມານັ່ງພີ້ດູ ເພິ່ນເຮັດຫຍັງຫັ້ນນະ? 9 ປີ ເຂົ້າຮຽນ ປ.3. ໂດຍ ເຂົ້າ ປ.3. ມີຜູ້ໃຫຍ່ນະຈັກປີ? ຜູ້ໃຫຍ່ຫັ້ນເປັນ 13 ປີ. ໂອ້ ຜູ້ນີ້ຜູ້ນ້ອຍເປັນຜູ້ຍິງ. ເອົາ ໃຫ້ເຫັນໜ້ານີ້ກວ່າເຮີ້ຍນະ. ມື້ນີ້ວັນອາທິດບໍ່ໄດ້ໄປໂຮງຮຽນເນາະ? ໂດຍ. ມື້ອື່ນ ໂອ້ ອາຍຸ 9 ບ້ານຊາຍພາລູກມາ ຕົວເອງກໍກຳພ້າ. ໂອ້ ກຳພ້າພໍ່ແມ່ ກໍຍັງນ້ອຍມາ ລູກ ຕັ້ງແຕ່ຜ່າຕັດມາ ບໍ່ດີເລີຍ. ແຕ່ໄປຫາໝໍຢູ່ຕະຫຼອດ ເນາະ. ຄັນວ່າເວົ້າເລື່ອງການທີ່ວ່າຢ້ານໄປປະລູກ ທຸກຄົນມັນກະມີແຕ່ສອງແນວນີ້ແຫຼະ ຄັນບໍ່ຢູ່ກໍແມ່ນໄປ ໃຜຄືກັນ. ຕື່ນມາເຫັນໜ້າຈັ່ງວ່າຍັງ ແນວຄືເພິ່ນເວົ້າຫັ້ນແຫຼະເນາະ. ເລື່ອງຄົນເຮົານະ ບໍ່ຕ້ອງຄິດດອກເລື່ອງນະ ບໍ່ຮອດມື້ເຮົາມັນກໍບໍ່ໄປດອກ. ໃຜຄືກັນແລ້ວ ນັ່ງເວົ້າກັນຢູ່ແວບໆ ຕື່ນມາກໍບໍ່ຢູ່ກໍມີ. ແລ້ວແຕ່ຜູ້ຊິຖືມາສັ້ນມາຍາວໂຕນະ. ເຮົາບໍ່ຕ້ອງຄິດດອກ ໃຜຄືກັນແລ້ວເຮີ້ຍເນາະ. ລູກຂ້ອຍກໍນ້ອຍໆ ລຸດນີ້ ລູກຫຼ້າຂ້ອຍ 7 ປີ 8 ປີ ຜູ້ນີ້ 9 ປີເນາະ. ຮຽນເກັ່ງຢູ່ບໍ່ອີ່ຫຼ້າເຈົ້າ? ຫຶ? ຮຽນບໍ່ເກັ່ງ. ຊື່ຫຍັງເກາະເຈົ້າຫະ? ຊື່ຫຍັງ? ຊື່ນາງທອງ. ຫຶ? ຊື່ຫຍັງນາງ? ຮະ? ເວົ້າເບິ່ງດູຫະ. ນ້ຳທອງ. ຊື່ນ້ຳພອງ. ໂອ້ ຊື່ນ້ຳພອງ ອາຍຸ 9 ປີ. ເອົາ ຈັ່ງໃດກໍໃຫ້ກຳລັງໃຈເດີ. ຖ່າຍທຳອອກໄປ ຄັນມີຜູ້ໃຈບຸນເພິ່ນເຫັນ ຄັນວ່າເຮົາມີບຸນວາສະໜາກະ ຂ້ອຍກໍອາດຊິຕິດຕໍ່ໄປດອກເດີ. ໂດຍ ໂດຍ ເອົາ ຈັ່ງໃດກໍໃຫ້ກຳລັງໃຈ ສູ້ໆເດີ. ສູ້ໆເດີອີ່ຫຼ້າເດີ. ໂດຍ ເອົາ ດຽວຖ້າວ່າມີໂອກາດ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນທັກມາ ແລ້ວຂ້ອຍຊິຕິດຕໍ່ໄປຫາເດີ. ໂອເຄ ຊັ້ນນະ ສ່ຳນີ້ເນາະ. ໂດຍ ໂດຍ ສະບາຍດີອີ່ຫຼ້າ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ພີ່ນ້ອງເອີຍ ຂໍຄວາມຊ່ວຍເຫຼືອວ່າຊັ້ນ. ໂທ ເພິ່ນທັກມາຫາສາວບຸນວານນີ້ບໍພີ່ນ້ອງ ເພາະວ່າສ່ວນຫຼາຍທາງເພຈເຮົາບໍ່ຄ່ອຍໄດ້ເຂົ້າເນາະພີ່ນ້ອງເນາະ. ສ່ວນຫຼາຍທາງເພຈນີ້ເຮົາບໍ່ຄ່ອຍຊິໄດ້ເຂົ້າ ເພາະວ່າຫຼັກໆເຮົາກໍຊິມີວຽກຫຍັງກໍມີແຕ່ຊິຄຸຍທາງເຟສບຸກເນາະ. ທາງ FC ເຮົາສ່ວນຫຼາຍເພິ່ນທັກໄປທາງເພຈນະ ດົນໆ 4-5 ມື້ຍັງໄດ້ເຂົ້າໄປສ່ອງເທື່ອໜຶ່ງເນາະພີ່ນ້ອງເອີຍ ເພາະວ່າເຮົາກະວຽກຫຼາຍທາງວ່າຊັ້ນຊະ ການລົງເພຈກະຫາການສ້າງລາຍໄດ້ພີ່ນ້ອງເນາະ. ເອົາ ປະມານນີ້ແຫຼະພີ່ນ້ອງ ການຊ່ວຍເຫຼືອກໍຂຶ້ນຢູ່ກັບຜູ້ໃຫຍ່ໃຈບຸນເພິ່ນເນາະ. ຈັ່ງໃດກະຈັ່ງວ່າກັນພີ່ນ້ອງ ດຽວຄລິບນີ້ເຮົາກະຊິຂໍຈົບກ່ອນເດີພີ່ນ້ອງເດີເນາະ ສຳບາຍດີ.